ເຮົາມາຕໍ່ຄລິບແຮັກວັນແມນແບນ EP 2 ເນາະທຸກຄົນເນາະ. ພາຍຫຼັງທີ່ວ່າເຮົາໄດ້ອັບໂຫຼດໂຕໂປຣແກຣມມັນເນາະ ນີ້ ໂຕນີ້ ນີ້ ອັບໂຫຼດໄວ້ກີ້ນີ້. ຖ້າຜູ້ໃດເບິ່ງບໍ່ທັນ ສາມາດເຂົ້າໄປເບິ່ງໃນຊ່ອງເຮົາເລີຍເນາະ. ນີ້ ສຸກໃຈແບ່ງປັນ ລະເຂົ້າໄປທີ່ຊັອດນີ້ ຄລິບສັ້ນເນາະ ລະເຂົ້າໄປທີ່ ເຮົາຈະບອກວິທີການດາວໂຫຼດເນາະ ຢູ່ໃນນີ້ເນາະ. ດຽວນີ້ເຮົາຈະມາຕໍ່ຈາກໂຕນີ້ເນາະທຸກຄົນເນາະ ເພາະວ່າຄັນເຮົາເຮັດຄລິບສັ້ນມັນຈະເສຍເວລາ ມັນຍາວຫຼາຍ. ມັນຍັງມີວິທີການໃຊ້ງານຕົວແພັກໂປຣແກຣມຫັ້ນເນາະ ແລ້ວກະພວກຊາວ ພວກອັນນັ້ນນະ ເຮັດແນວໃດມັນສົມບູນ ມັນຫຼາຍອັນເນາະທຸກຄົນເນາະ. ກໍເລີຍວ່າຢາກເຮັດຄລິບນີ້ເປັນຄລິບຍາວເນາະ. ໂອເຄເນາະ ເອົາເລີ່ມເລີຍ. ກ່ອນອື່ນໃຫ້ ພາຍຫຼັງທີ່ວ່າເຮົາດາວໂຫຼດເນາະ ຕົວນີ້ເນາະ ເຮົາດາວໂຫຼດໄປຈາກ EP ທຳອິດນີ້ ຕົວນີ້ເນາະ ດາວໂຫຼດສຳເລັດແລ້ວ ໃຫ້ເຂົ້າໄປທີ່ໂຟນເດີຕົວນີ້ເລີຍເນາະ ໂຟນເດີ ຄລິກເຂົ້າໄປເນາະ ແລ້ວກະອັນນີ້ຫຍໍ້ກ່ອນ ເພື່ອບໍ່ໃຫ້ມັນສັບສົນ. ຢ່າລືມທຸກເທື່ອກ່ອນເປີດໂປຣແກຣມນີ້ເນາະ ໃຫ້ປິດແອນຕີໄວຣັສກ່ອນເດີ. ຖ້າວ່າເປີດນະ ມັນຈະມີໄຟລ໌ບາງໄຟລ໌ເສຍຫາຍ ເພາະວ່າເຮົາເຮັດເປັນໂປຣແກຣມເປັນໂອໂຕ້ຣັນເນາະ. ເພື່ອຄວາມປອດໄພຂອງໂປຣແກຣມນີ້ເນາະ ໃຫ້ປິດແອນຕີໄວຣັສນີ້ກ່ອນ. ວິນໂດ 8 ວິນໂດ 10 11 ມັນຈະມີໂຕວິນໂດຊີຄິວຣິຕີເນາະ ແລ້ວຄລິກເຂົ້າໄປ. ຈາກນັ້ນໃຫ້ເຂົ້າທີ່ຕາມເມົາສ໌ເລີຍເນາະ ຕົວນີ້ເນາະ ແລ້ວກະເລື່ອນຂຶ້ນມາ ຈະເຫັນ Virus and Threat Protection Setting ຕົວນີ້ນີ້ ແລ້ວເຂົ້າທີ່ Manage Setting ເນາະ. ສັງເກດເຫັນບໍ່ ມັນຈະເປີດ ໃຫ້ໄລ່ປິດທັງໝົດເລີຍ ແລ້ວໃຫ້ຊ້ອນລົງເນາະ ຊ້ອນ ບໍ່ໃຫ້ປິດເດີ. ຖ້າປິດມັນຈະຣັນໂອໂຕ້ ບາງວິນໂດ ໃຫ້ຫຍໍ້ລົງແບບນີ້ ຊ້ອນລົງ. ຫຼັງຈາກນັ້ນໃຫ້ດັບເບິນຄລິກທີ່ໂປຣແກຣມນີ້ເລີຍ GM ເນາະ SCOMB Pack 2026 Full ເນາະ ຕົວນີ້ເນາະ. ເປີດເລີຍ ຊິປິດເລີຍຕົວນີ້ ບໍ່ໃຫ້ມັນບັງ. ຊິອະທິບາຍແບບລະອຽດເດີ ຕົວນີ້ເດີ ເພື່ອບໍ່ໃຫ້ສະມາຊິກຖາມເນາະ ບໍ່ໃຫ້ຄາໃຈຫຍັງເລີຍ. ຊິເປີດເຜີຍທຸກອັນເລີຍເນາະ ກ່ຽວກັບແພັກນີ້ເນາະ ເພື່ອສະບາຍເວລາຢາກຕິດຕັ້ງເອງ. ລະຫັດນີ້ແມ່ນ SC ເນາະ ເປັນຊື່ເຮົາເນາະ S ແລ້ວກະ C ເຊເດີ C ເນາະ S ແລ້ວກະຕົວ C ບໍ່ແມ່ນເລກ 4 ໃດ SC ເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ລັອກອິນ ອັນນີ້ແມ່ນໜ້າສອງເນາະ ແລ້ວເຂົ້າໄປທີ່ໂຕວັນແມນແບນ 11 ຟູເນາະ. ໃນນີ້ຈະມີໜຶ່ງໃນວິນໂດ 7 8 10 11 ເນາະ ມັນຈະມີໂອໂຕ້ອິນສະຕໍເນາະ. ພວກນີ້ນີ້ແມ່ນທີ່ວິນໂດນີ້ແມ່ນຕິດຕັ້ງແບບໂອໂຕ້ເນາະ ໝາຍຄວາມວ່າເຮົາຄລິກບາດດຽວເນາະ ມັນຕິດຕັ້ງ ມັນຈະຣັນໃຫ້ທັງໝົດເລີຍໂດຍຕົວເອງເນາະ ມັນຈະຕິດຕັ້ງໃຫ້ໂອໂຕ້ເລີຍທັງໝົດເລີຍ ບໍ່ວ່າຈະເປັນໂປຣແກຣມ ພວກຄູຊອບ ພວກຊາວຟອນ ເປັນປລັກອິນ ແລະ ແຄຣັກຫຍັງຕ່າງໆ ທຸກຢ່າງເນາະ ມັນຈະຣັນໂອໂຕ້ເລີຍເນາະ. ແລ້ວມັນຣັນໃນພຽງແຕ່ບໍ່ຮອດນາທີເນາະທຸກຄົນເນາະ ແປັບດຽວເນາະ. ຖ້າຜູ້ໃດບໍ່ຢາກຕິດຕັ້ງແບບໂອໂຕ້ເນາະ ຢາກຕິດຕັ້ງເອງ ສາມາດເຂົ້າໄປທີ່ແມນວນອິນສະຕໍເນາະ ໝາຍຄວາມວ່າຕິດຕັ້ງເອງເນາະ. ມັນຈະມີຄູຊອບ ມັນຈະມີມິດີຢອກ ມິດີເພລເຢີ ວັນແມນແບນ ພວກແຄຣັກ ລູບມິດີ ສາມາດໄປຕິດຕັ້ງເອງໄດ້ເລີຍເນາະ. ຕິດຕັ້ງໃຫ້ງ່າຍເນາະ ແບບນີ້ເນາະ ເຮົາຈະເນັກໆໆໆ ຖ້າວ່າຢາກງ່າຍສະບາຍ ແລ້ວກໍໄວອີກ ຫຼາຍຄລິກທີ່ບາດດຽວຄືຈົບເລີຍ ທຸກຢ່າງແມ່ນໂປຣແກຣມໃຫ້ຣັນໃຫ້ໂອໂຕ້ເລີຍເນາະ. ໂອເຄ ບໍ່ໃຫ້ເສຍເວລາເນາະ ດຽວນີ້ໃຫ້ເບິ່ງວິນໂດທີ່ວ່າເຮົາໃຊ້ວິນໂດໃດ ຕິກໃສ່ວິນໂດນັ້ນ ເຮົານະໃຊ້ວິນໂດ 11 ຕິກໃສ່ວິນໂດ 11 ເລີຍ 5 ວິເນາະ ແປັບດຽວ ບໍ່ເຮັດຫຍັງນະ ມີແຕ່ລໍຖ້າ ນີ້ເຫັນບໍ່ ບໍ່ຮອດນາທີໂປຣແກຣມມັນຣັນເອງໂອໂຕ້ເລີຍ ນີ້ເຫັນບໍ່ ປັບ ຖ້າເຫັນອິນສະຕໍບາຍສຸກໃຈ ສະແດງວ່າສຳເລັດເນາະ ກົດປິດເລີຍ. ພຽງເທົ່ານີ້ເນາະ ເຮົາມາລອງເປີດໂຕໂປຣແກຣມນີ້. ສຳລັບເຄື່ອງເຮົານີ້ເປີດນະ ມັນສົມບູນແບບນີ້ເລີຍເນາະ. ເຂົ້າເຊັກທີ່ໄຟລ໌ ເຂົ້າທີ່ About One Man Band ສັງເກດບ່ອນລາຍເຊັນນີ້ ບາຍສຸກໃຈ 2026 to 27 ແບບນີ້ ລະຈະສົມບູນເລີຍເນາະ ຈະເປັນເວີຊັນສົມບູນເລີຍ ບໍ່ມີໝົດອາຍຸເນາະ. ຖ້າວ່າຄອມໃດຈະເປັນລັກສະນະນີ້ເນາະ ນີ້ເຫັນບໍ່ ມັນຈະຖາມມານະ ດຽວອັນນີ້ຫຍໍ້ກ່ອນ ມັນຈະຖາມໃຫ້ໃສ່ຊື່ໃສ່ຄີເນາະ ໃສ່ຫຍັງກໍແລ້ວແຕ່ ໃສ່ຫຍັງກໍບໍ່ຖືກດອກ ລະບໍ່ຕ້ອງຕົກໃຈເນາະທຸກຄົນເນາະ. ຖ້າມັນຂຶ້ນແບບນີ້ໃຫ້ກົດປິດກ່ອນເນາະ ບໍ່ເຊື່ອກໍລອງເບິ່ງກໍໄດ້ເນາະ. ເຂົ້າທີ່ໄຟລ໌ ເຂົ້າທີ່ນີ້ ມັນຈະລາຍເຊັນທູລາລາແບບນີ້ ແມ່ນມັນຈະເປັນເວີຊັນຟຣີເດີທຸກຄົນເດີ ປະມານ 15 ວິ 30 ວິ ປະມານນີ້. ປິດກ່ອນ ລະເຂົ້າໄປທີ່ໄດຣຟ໌ C ເນາະ ໄດຣຟ໌ C ຕົວນີ້ ທຸກຢ່າງເຮົາຕິດຕັ້ງໂອໂຕ້ເມື່ອກີ້ ມັນຈະລົງໃຫ້ທີ່ໄດຣຟ໌ C ທຸກເຄື່ອງເດີ. ນີ້ມັນຈະມີໂຟນເດີ OMB Crack 2026 to 27 ເນາະ ອັນນີ້ແຫຼະເປັນໂຕແຄຣັກ ມັນຈະມີປລັກອິນ ລະເຈົ້າໂຕແຄຣັກພ້ອມເນາະ ລະໃຫ້ກັອບປີ້ເລີຍເນາະ ກັອບປີ້ທັງສອງ ຖ້າ C ທັງສອງແບບນີ້ ຄລິກຂວາກັອບປີ້ ລະເຂົ້າໄປທີ່ດັອກຄິວເມັນເນາະ. ຖ້າເປັນວິນໂດ 7 ມັນຈະຂຽນວ່າ My Document ເນາະ ເຂົ້າໄປທີ່ຕົວນີ້ ກະເລື່ອນຈົນກວ່າຈະເຫັນວັນແມນແບນ 11.0 ແບບນີ້ເນາະ ເຂົ້າໄປໃນເລີຍ ແລ້ວກໍໃຫ້ວາງເນາະ ໃຫ້ວາງ ຄລິກຂວາໃສ່ບັນທຶກວ່າງໆນີ້ ແລ້ວກົດພາດເລີຍນີ້ ແລ້ວກົດຣີເພລສນີ້ ໝາຍຄວາມວ່າໃຫ້ທັບໄຟລ໌ເກົ່າເລີຍ. ນີ້ເຫັນບໍ່ ສັງເກດຈະມີສອງໄຟລ໌ເຂົ້າມາ ແລ້ວລອງເປີດເບິ່ງເນາະ. ນີ້ເຫັນບໍ່ ມັນຈະມາຖາມລະ ມັນຈະບໍ່ຖາມໃຫ້ເຮົາໃສ່ຄີເນາະ ຖ້າວ່າມັນເປັນເວີຊັນສົມບູນ. ບໍ່ເຊື່ອກໍເຂົ້າທີ່ໄຟລ໌ເຊັກເບິ່ງ ບ່ອນລາຍເຊັນ ບາຍສຸກໃຈ 2026 to 27 ແບບນີ້ຈຶ່ງສົມບູນເດີທຸກຄົນເດີ. ໂອເຄເນາະ ໂອເຄ ແລ້ວກໍປິດກ່ອນ ໄປຕໍ່ຕົວອື່ນ. ໃນໄດຣຟ໌ C ມັນຈະລົງໃຫ້ໜຶ່ງໃນຕົວແຄຣັກ ສອງມາຈະເປັນແຊມເປິນ SF2 ຕົວນີ້ນີ້ແມ່ນຊາວຟອນເດີ ແຊມເປິນຊາວຟອນ ຢາມຮາ ຕົວນີ້ແມ່ນເຮົາອັບເດດໃໝ່ລະ. ດຽວມາເບິ່ງວິທີການເພີ່ມຈັກໜ່ອຍ. ລະຕໍ່ມາຈະເປັນຈັງຫວະເນາະ ນີ້ ຈັງຫວະລວມ. ໂອເຄ ໄປຕໍ່ໄປເລີຍເນາະ ໃຫ້ເຂົ້າໄປທີ່ Start Menu ເປີດໂຕຄູຊອບຂຶ້ນມາເນາະ ເຂົ້າທີ່ Show All ຖ້າຜູ້ໃດໃຊ້ Windows 11 ເຂົ້າທີ່ Show All ແລ້ວກະເຂົ້າທີ່ໂຕທາງທ້າຍຈະເປັນ Config Curator ໂຕນີ້ເນາະ ຄລິກເລີຍ ເຂົ້າໄປທີ່ໄມ້ບວກເດີ ໄມ້ບວກ ແລ້ວກະເພີ່ມພວກຊາວໂຕເປັນ Sample ນີ້ ໃຫ້ເຂົ້າໄປທີ່ Sample ນີ້ ທາສີແບບນີ້ເລີຍ ແລ້ວກະກົດ Open ບາດດຽວ. ແລ້ວສັງເກດຢູ່ເບື້ອງຊ້າຍນີ້ ຫ້າມເປັນສີເທົາແບບນີ້ເດີ ຖ້າເປັນສີເທົາແບບນີ້ນີ້ ໝາຍຄວາມວ່າບໍ່ສາມາດໃຊ້ໄດ້ ຕ້ອງຕິກໃຫ້ເປັນສີຂຽວແບບນີ້. ຫຼັງຈາກນັ້ນໃຫ້ເຂົ້າໄປທີ່ Option ນີ້ ແລ້ວກະປ່ຽນບ່ອນຄ່າ 250 ເປັນເລກ 0 ແບບນີ້ເນາະ ແລ້ວໃຫ້ກົດທີ່ Apply ແລ້ວກົດທີ່ OK. ຫຼັງຈາກນັ້ນມາເຂົ້າທີ່ໂປຣແກຣມເລີຍນະ ແລ້ວເຂົ້າທີ່ File ເຂົ້າທີ່ Preference ເນາະ ແລ້ວເລືອກບ່ອນ Media Out ນີ້ໃຫ້ເປັນຄູຊອບໂຕເຮົາເອົາຊາວເຂົ້າເມື່ອກີ້ນີ້ ໂຕນີ້ເນາະ ໂຕນີ້ນີ້ ຈື່ໄວ້ນີ້ ດຽວນີ້ເຮົາໃສ່ໂຕນີ້ ຄລິກເລີຍເນາະ ໃຫ້ມັນເລືອກທັງໝົດແບບນີ້ເລີຍ ກົດ Exit ເລີຍ. ລອງເທສເບິ່ງພວກສຽງ ອັນນີ້ແມ່ນ Plugin ທີ່ເຮົາໄດ້ເຮັດມາແບບໃນສະໄຕຂອງເຮົາຫຼິ້ນເດີ ອັນນີ້ເດີ. ຖ້າຜູ້ໃດຢາກປ່ຽນແບບໃນແບບຂອງຕົວເອງ ສາມາດປ່ຽນໄດ້ເນາະ ວິທີປ່ຽນງ່າຍໆເນາະ. ຖ້າຜູ້ໃດປ່ຽນບໍ່ເປັນກໍສາມາດຄອມເມັນ ເຮົາຊິເຮັດວິດີໂອແຍກອີກຕ່າງຫາກເນາະ. ທຸກຢ່າງມັນສາມາດຕັ້ງຄ່າໄດ້ເນາະ ສະໄຕແບບຄີບອດແທ້ເນາະ ຜູ້ໃດໃຊ້ອາດຈະຮູ້ເນາະ. ໂອເຄເນາະ ຜູ້ໃດຢາກຮູ້ແລ້ວກໍຄອມເມັນມາ ຊິເຮັດຄລິບແຍກໃຫ້ຕ່າງຫາກ. ມາເທສເບິ່ງສຽງເນາະ ອັນນີ້ບາສ ຊໍເນາະ. ພິນເນາະ ອໍແກນ D50 ເອໂຄດຽນ ແຊັກ 970 ແຊັກຫວານເນາະ YC20 YC30 ໂຫວດເນາະ ໂຫວດອີສານ ແຄນເນາະ ສະຕຣິງ ແຊັກ ແລ້ວມັນຈະມີພວກພິນເນາະ ຄຸຍ ກີຕາໄຟ ລະນາດ. ລະນາດລົວເນາະ. ໂອເຄ ອັນນີ້ສຽງປະມານນີ້ ຜູ້ໃດມັກສຽງຫຍັງ ທີ່ຈິງມັນຈະມີ 120 ປາຍສຽງ ພວກສຽງເມໂລດີ ລະສາມາດເພີ່ມເອງໄດ້ເນາະ. ຖ້າຜູ້ໃດຢາກໄດ້ແບບໃດລະກໍຄອມເມັນມາ ຊິເຮັດຄລິບໃຫ້. ໂອເຄເນາະ ດຽວເທສເບິ່ງຈັງຫວະເນາະ ເຂົ້າທີ່ໄດຊີເນາະ ແລ້ວກໍຢາມາຮາຕົວນີ້ ເປີດເລີຍ. ປະມານນີ້. ໂອເຄເນາະ ກະຊິມີປະມານນີ້ຕິດຕັ້ງເນາະ. ສ່ວນການຕັ້ງຄ່າ ຢາກໃຫ້ມັນມ່ວນໃນແບບຂອງເຮົາ ກະສາມາດຕັ້ງເອງໄດ້ທຸກຢ່າງເດີ. ໂອເຄເນາະ ອັນນີ້ແມ່ນ EP ທີ່ວ່າການໃຊ້ງານໂຕແພັກໂປຣແກຣມນີ້. ທີ່ຈິງມັນກະມີຫຼາຍວິທີການແກ້ໄຂບັນຫາຕ່າງໆ. ຖ້າຜູ້ໃດພົບບັນຫາແນວໃດ ຫຼືວ່າຕິດຕັ້ງບໍ່ໄດ້ຫຍັງຕ່າງໆ ກະສາມາດຄອມເມັນເນາະ ດຽວເຮົາຊິໄລ່ຕອບຄອມເມັນທຸກຄົນເລີຍ ຊິເຮັດຄລິບໃຫ້ເນາະ. ໂອເຄເນາະທຸກຄົນເນາະ ຫວັງວ່າຈະເປັນປະໂຫຍດເດີ ຜູ້ທີ່ວ່າມັກໂປຣແກຣມນີ້ເນາະ. ກ່ອນໄປກໍຢ່າລືມຝາກກົດຕິດຕາມ ຝາກກົດໄລ ກົດແຊ ຄອມເມັນເນາະທຸກຄົນເນາະ ເພື່ອເປັນກຳລັງໃຈ. ເຈີກັນໃນຄລິບຕໍ່ໄປທຸກຄົນເນາະ ບາຍບາຍ.